ທ່ານຜູ້ຊົມທີ່ເຄົາລົບ, ປະທານໄກສອນ ພົມວິຫານ ນັບວ່າເປັນຜູ້ນຳໜ້າ ແລະ ເປັນຜູ້ນຳໃນການສ້າງພັກປະຊາຊົນປະຕິວັດລາວ ແລະ ກອງທັບປະຊາຊົນລາວ. ຍາມໃດທ່ານກໍເປັນຜູ້ນຳພາຊີ້ນຳໂດຍກົງຮອບດ້ານຕໍ່ໜ້າທີ່ການປົກປັກຮັກສາ, ປ້ອງກັນຊາດ, ປ້ອງກັນຄວາມສະຫງົບ. ໃນໂອກາດວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງນີ້, ສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີ, ຫົວໜ້າຄະນະອະນຸກຳມະການປ້ອງກັນຊາດປ້ອງກັນຄວາມສະຫງົບ ແລະ ຮັກສາສຸຂະພາບ ເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໄດ້ໃຫ້ທັດສະນະວ່າ ໃນຕະຫຼອດໄລຍະແຫ່ງການຕໍ່ສູ້ເພື່ອປົດປ່ອຍປະເທດຊາດຈາກການເປັນເມືອງຂຶ້ນຂອງພວກຮຸກຮານຕ່າງຊາດ ແລະ ພວກລັດຖະບານຮຸ່ນຂາຍຊາດ ແມ່ນຕິດພັນກັບບົດບາດການນຳພາຂອງພັກປະຊາຊົນປະຕິວັດລາວ, ສະຫາຍປະທານໄກສອນ ພົມວິຫານ ເປັນຜູ້ນຳໜ້າ ແລະ ເປັນຜູ້ນຳພາສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ກອງທັບປະຊາຊົນລາວ. ຍາມໃດເພິ່ນກໍເປັນຜູ້ນຳພາຊີ້ນຳໂດຍກົງຮອບດ້ານຕໍ່ໜ້າທີ່ປ້ອງກັນຊາດປ້ອງກັນຄວາມສະຫງົບ. ໃນໂອກາດທີ່ຄຳນັບຮັບຕ້ອນບັນດາວັນປະຫວັດສາດທີ່ສຳຄັນໃນປີ 2025 ນີ້, ພວກເຮົາກໍພ້ອມກັນຈັດຕັ້ງສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 75 ປີໄດ້ສຳເລັດໄປແລ້ວ ແລະ ປັດຈຸບັນກໍພວມຢູ່ໃນໄລຍະແຫ່ງການຍູ້ຂະບວນການຕ່າງໆ ເພື່ອສ້າງຜົນງານຄຳນັບຮັບຕ້ອນວັນສ້າງຕັ້ງລະບອບໃໝ່ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ເຄົາລົບຮັກຂອງພວກເຮົາ ຄົບຮອບ 105 ປີ. ແຕ່ພວກເຮົາພ້ອມກັນເບິ່ງ ຖືວ່າປະທານໄກສອນ ພົມວິຫານ ໄດ້ນຳພາການປະຕິວັດປະເທດເຮົາໃນຊີວິດຂອງເພິ່ນ ມາຮອດມື້ຍຶດອຳນາດ ແລະ ຖືວ່າພໍດີອາຍຸເພິ່ນກໍ 55 ປີ. ຊັ້ນ 55 ປີແຫ່ງການຕໍ່ສູ້ໃນຊີວິດຂອງເພິ່ນກໍແມ່ນເຕັມໄປດ້ວຍຄວາມຫຍຸ້ງຍາກລຳບາກ, ແຕ່ເພິ່ນກໍເດັດດ່ຽວນຳພາກຳລັງປະກອບອາວຸດ ແລະ ປະຊາຊົນລາວຕໍ່ສູ້ຍາດເອົາຄວາມເປັນເອກະລາດແຫ່ງຊາດ ແລະ ມາເຖິງປີ 2025 ປັດຈຸບັນນີ້ ແລະ ການທີ່ພວກເຮົາໄດ້ມີຄວາມເປັນເອກະລາດ ອຳນາດອະທິປະໄຕຢ່າງແທ້ຈິງ ກໍມາຮອດໃນນີ້ກໍພໍດີ 50 ປີ. ເພື່ອສະແດງຄວາມເຄົາລົບຮັກ, ກະຕັນຍູ, ຮູ້ບຸນຄຸນ ເນື່ອງໃນໂອກາດວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງນີ້, ຕໍ່ປະທານໄກສອນ ພົມວິຫານ ຜູ້ນຳທີ່ດີເດັ່ນ ແລະ ເຄົາລົບຮັກຂອງພັກລັດ ແລະ ປວງຊົນລາວທັງຊາດ, ຜູ້ຈັດຕັ້ງນຳພາພາລະກິດປະຕິວັດອັນຍິ່ງໃຫຍ່ຂອງປະເທດເຮົາ ມາແຕ່ລະໄລຍະຕໍ່ສູ້ກູ້ຊາດ ຕ້ານພວກລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່, ຍາດໄດ້ໄຊຊະນະຢ່າງສະຫງ່າງາມ, ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ ແລະ ສືບຕໍ່ນຳພາທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ປົກປັກຮັກສາ, ສ້າງສາປະເທດຊາດອັນແສນຮັກ, ນຳພາວາງແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກຢ່າງມີໄຊ, ສ້າງປະຖົມປັດໄຈກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ. ປະທານໄກສອນ ພົມວິຫານ ສົມແລ້ວທີ່ເປັນລູກຜູ້ປະເສີດ ແລະ ເປັນແບບຢ່າງອັນໃສແຈ້ງໃຫ້ແກ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ. ເພື່ອສະແດງຄວາມເຄົາລົບຮັກ, ຮູ້ບຸນຄຸນ ແລະ ຈົດຈຳລ້ຳລຶກຊື່ສຽງຮຽງນາມ, ຄຸນງາມຄວາມດີ, ຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ແສນເຄົາລົບຮັກ, ເຊິ່ງຜົນງານ ແລະ ຄຸນງາມຄວາມດີຂອງທ່ານ ແມ່ນໄດ້ຈາລຶກໄວ້ໃນຄວາມຊົງຈຳຂອງປະຊາຊົນລາວບັນດາເຜົ່າຕະຫຼອດໄປ. ຈຶ່ງເວົ້າໄດ້ວ່າ ຕະຫຼອດໃນໄລຍະແຫ່ງການຕໍ່ສູ້ປົດປ່ອຍຊາດ ຈາກການເປັນເມືອງຂຶ້ນຂອງຕ່າງຊາດໃນເມື່ອກ່ອນ, ພວກເຮົາໄດ້ກາຍເປັນປະເທດໜຶ່ງທີ່ມີເອກະລາດ, ອຳນາດອະທິປະໄຕຂຶ້ນເປັນອັນຄົບຖ້ວນ, ເຊິ່ງພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໂດຍກົງແມ່ນສະຫາຍປະທານໄກສອນ ພົມວິຫານ ເປັນຜູ້ນຳພາສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ນຳພາພັກເຮົາດຳເນີນການຕໍ່ສູ້ໃນໄລຍະແຫ່ງສົງຄາມປົດປ່ອຍຊາດ ກໍຄືໄລຍະແຫ່ງການປົກປັກຮັກສາໄດ້ຮັບໄຊຊະນະໃນແຕ່ລະດ້ານເປັນຂັ້ນໆມາ. ນັ້ນແຫຼະ ພວກເຮົາຈຶ່ງສາມາດບອກໄດ້ວ່າ ແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ມັນແມ່ນສ້າງພັກໃຫ້ມີຄວາມໜັກແໜ້ນ ເຂັ້ມແຂງ, ໜັກແໜ້ນທາງດ້ານການເມືອງ, ແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ. ອັນນີ້ແຫຼະ ແມ່ນໃຜເປັນເລື່ອງ ແມ່ນປະທານໄກສອນ ພົມວິຫານ ນຳພາປະຕິບັດແນວທາງປ່ຽນແປງໃໝ່, ປ່ຽນແປງໃໝ່ ແຕ່ວ່າບົນພື້ນຖານຕ້ອງມີຫຼັກການ. ປ່ຽນແປງໃໝ່ບົນພື້ນຖານຫົກຫຼັກການ, ເກົ້າໜ້າທີ່ ຫຼືວ່າທີ່ເປັນປະຖົມປັດໄຈໃຫຍ່ ເພື່ອພັດທະນາປະເທດຊາດເຮົາບົນເສັ້ນທາງ. ຈົ່ງພ້ອມກັນຈັດຕັ້ງປະຕິບັດ ເອີ້ນວ່າແຜນພັດທະນາເສດຖະກິດສັງຄົມຂອງພັກຂອງລັດ ກໍຄືຮຽນເອົາແບບຢ່າງແຫ່ງຄຸນສົມບັດປະຕິວັດຂອງປະທານໄກສອນ ພົມວິຫານ ໃຫ້ຄົນລຸ້ນຕໍ່ໄປ. ໃນຕະຫຼອດໄລຍະແຫ່ງການຕໍ່ສູ້ເພື່ອປົດປ່ອຍປະເທດຊາດຈາກການເປັນເມືອງຂຶ້ນຂອງພວກຮຸກຮານຕ່າງຊາດ ແລະ ພວກລັດຖະບານຮຸນຂາຍຊາດ ແມ່ນຕິດພັນກັບບົດບາດການນຳພາຂອງພັກ, ພັກປະຊາຊົນປະຕິວັດລາວ. ສະຫາຍປະທານໄກສອນ ພົມວິຫານ ເປັນຜູ້ນຳໜ້າ ແລະ ເປັນຜູ້ນຳພາສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ກອງທັບປະຊາຊົນລາວ. ຍາມໃດເພິ່ນກໍເປັນຜູ້ນຳພາຊີ້ນຳໂດຍກົງຮອບດ້ານ ຕໍ່ໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ. ດັ່ງນັ້ນ, ເພື່ອເສີມຂະຫຍາຍມູນເຊື້ອວັນຊາດທີ 2 ທັນວາ ແລະ ແບບຢ່າງຄຸນສົມບັດຂອງປະທານໄກສອນ ພົມວິຫານ ໃນການປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ແນໃສ່ເຮັດໃຫ້ຈຸດໝາຍປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມສາມັກຄີເປັນປຶກແຜ່ນ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ ປາກົດຜົນເປັນຈິງເທື່ອລະກ້າວ, ຕັ້ງໜ້າບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນຕາມທິດສ້າງລັດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ, ສ້າງລັດເຮົາໃຫ້ເປັນລັດແຫ່ງກົດໝາຍເທື່ອລະກ້າວ ພາຍໃຕ້ການນຳພາຂອງພັກ.